ໄກ່ອັນນັ້ນ. ກາບທັກທາຍສະບາຍດີເໝິດສູ່ຄູ່ສູ່ຄົນ ເຂົ້າສູ່ຊ່ອງເອື້ອຍ. ສຳລັບຕອນເຊົ້າມື້ນີ້ ຂ້ອຍກະຍ່າງເຂົ້າສວນ. ຕອນນີ້ເຮົາກະໄດ້ຢືນຢູ່ກາງທາງຮຽບຮ້ອຍ. ສວນກໍຄືສວນໝາກນັດຂອງເຮົາ ເພາະວ່າໝູ່ບ້ານເຮົານີ້ເຂົ້າມາທາງສວນມັນນີ້ ໃກ້ສວນໝາກນັດຂອງເຮົາ. ແຕ່ຕອນນີ້ນີ້ເຂົາຈູດລຽບຮ້ອຍແລ້ວ ແຕ່ເຮົາຍັງບໍ່ທັນເຂົ້າໄປເບິ່ງວ່າມັນຖືກໄຟໄໝ້ຫຼືບໍ່. ຖ້າວ່າມັນຖືກກະບໍ່ຈັກຊິເຮັດ ຖ້າບໍ່ຖືກກະດີເນາະ. ມີແຕ່ມື້ນີ້ມີເວລາ ເຮົາກໍເລີຍຫາໂອກາດໄປເບິ່ງກ່ອນ. ແລ້ວໂອເຄທຸກຄົນ ມີແຕ່ຕິດຕາມເບິ່ງ ຕິດຕາມຊົມນຳເຮົາແບບຍາວໆເລີຍ. ທາງທີ່ເຂົາເຮັດໃໝ່ນີ້ກວ້າງເຕີບ. ດຽວນີ້ນີ້ການໄປການມາກະສະດວກແລ້ວ ຖ້າວ່າມັນບໍ່ຄຸບໍ່ເຈື່ອນອີກ. ເຮົາກະຫາກະໄດ້ໄປມື້ທຳອິດ ທາງທີ່ເຂົາເຮັດໃໝ່ນີ້ ບໍ່ແມ່ນຄືແຕ່ກ່ອນ ທາງນີ້ຍັງບໍ່ຄ່ອຍງາມ ແຕ່ດຽວນີ້ນີ້ເຂົາຂຶ້ນມາເຮັດໃໝ່ນີ້ຍັງງາມຍັງດີນະ. ນີ້ແຫຼະແຍກເສັ້ນທາງເກົ່າກັບເສັ້ນທາງໃໝ່. ສ່ວນທາງເທິງນີ້ເສັ້ນທາງເກົ່າ ເຂົາບໍ່ໄດ້ແປງ. ທາງລຸ່ມນີ້ທາງເຂົາເຮັດໃໝ່ ງາມດີ. ເຮົານີ້ຊິເຂົ້າໄປທາງເກົ່າ ເພາະວ່າສວນໝາກນັດຂອງເຮົານີ້ຢູ່ເທິງ. ເຂົາໄດ້ເຮັດເສັ້ນທາງໃໝ່ແລ້ວ ເຮົາກໍຮູ້ສຶກດີໃຈ. ດີໃຈກໍຄືການໄປການມາມັນສະດວກສະບາຍ. ນີ້ເຂົາປະລຳມັນ ຄືຊິແມ່ນມັນທີ່ເຂົາຊິເອົາມາປູກຢູ່ເທິງຫັ້ນ. ນີ້ສວນມັນຂອງເຂົາເຈົ້າ ເຂົາມາຈູດແລ້ວ. ດີ ເຮົາຄິດວ່າມັນຖືກໄຟໄໝ້ ແຕ່ມັນບໍ່ຖືກກະດີ ມີແຕ່ບ່ອນໃກ້ແຄມກະຖືກ ເພາະວ່າເຂົາທາງນີ້ຈ້ຳສວນຂອງເຮົາ. ແຕ່ຢູ່ກາງນີ້ບໍ່ເປັນຫຍັງ. ໝາກນັດຂອງຂ້ອຍນີ້ ແຕ່ລະປີນີ້ໝາກມັນຫຼາຍ. ໜ່ວຍນີ້ນີ້ໃຫຍ່ແລ້ວ ແຕ່ວ່າຍັງບໍ່ທັນສຸກ. ມີສາມສີ່ໜ່ວຍ ໜ່ວຍໃຫຍ່. ເບື້ອງລຸ່ມກະໃຫຍ່. ຕົ້ນໄມ້ນີ້ເຮົາຊິຕັດອອກ ເພາະວ່າມັນຖີ່ໂພດ ເຮົາຈົ່ງ. ຊອກຕັດຟືນແຖວກາງສວນຂອງເຂົາເຈົ້າ. ໄປຫາເກັບໄມ້ທີ່ເຂົາຖິ້ມຕາມແຄມ ຖ້າວ່າໄມ້ດີໆ ຕໍ່ເຂົາກອງໄວ້ນີ້ ເຮົາບໍ່ກ້າເອົາ. ໂຕນີ້ນີ້ໄມ້ນ້ອຍໆ ໄມ້ທີ່ເຂົາຖິ້ມແລ້ວ. ຮຽບຮ້ອຍເນາະ ເຮົາຍັດຟືນ ມີແຕ່ເຮົາຊິຍ່າງກັບ ເພາະວ່າຫຍ້າສວນໝາກນັດເຮົາກໍບໍ່ໄດ້ເສຍ. ຕອນນີ້ເຮົາກໍມາຮອດບ້ານເນາະ ມີແຕ່ເຮົາຊິເຮັດອາຫານທ່ຽງກິນ ເຮົາຊິແກງເຫັດ ເຫັດທີ່ພໍ່ເກັບ. ນີ້ເນາະ ພໍ່ເກັບເອົາມາເຫັດ ແຕ່ເຮົາແກງກໍແກງບໍ່ໝົດ ເຄິ່ງໜຶ່ງນີ້ເຮົາຍັງຈົ່ງໄວ້ ແຕ່ວ່າເຮົາຍັງບໍ່ທັນຊິເຮັດກິນ ເຮົາບໍ່ລ້າງ. ໂຕນີ້ນີ້ເຮົາຊິແກງປົນກັນກັບໝາກແຂ້ງ. ເຮົາຊິໄຂນີ້ເຮົາຕ້ອງໃສ່ກ່ອນ. ໝາກແຂ້ງນີ້ເຮົາຜ່າເຄິ່ງ. ແກງເຫັດນີ້ເຮົາຕ້ອງໃສ່ຜັກອີ່ຕູ່. ຜັກອີ່ຕູ່ກັບຫອມບົ່ວນີ້ເຮົາໃສ່ພ້ອມກັນເລີຍ. ແກງຂອງເຮົາກະສຸກ. ຕັກອອກໃສ່ຖ້ວຍ. ຮຽບຮ້ອຍ ສຳລັບແກງເຫັດຂອງເຮົາ. ເອົາໄຂ່ສາມໜ່ວຍມາຕົ້ມ ເຮົາບໍ່ໄດ້ທອດ. ເຮົາໃສ່ໝາກແລ່ນໜ່ວຍໜຶ່ງ. ໃຫ້ຫຍັບນີ້ຕຳສົ້ມໝາກຖົ່ວ. ໃສ່ປາແດກກັບນ້ຳປາອີກ. ກະປິກະມີ ເຮົາໃສ່ໜ້ອຍໜຶ່ງ ກະປິ. ນ້ຳປານີ້ມັນບໍ່ໄດ້ກິນຄາວໃດ ບໍ່ຄືປາແດກກິນຄາວໜ້ອຍໜຶ່ງ. ນ້ຳປານີ້ແຊບດີ. ກິ່ນຫອມແລ້ວແຫຼະບາດນີ້. ສຳລັບອາຫານທ່ຽງຂອງເຮົາກະໝົດພຽງເທົ່ານີ້ແຫຼະ. ແກງເຫັດ ຕົ້ມໄຂ່ ຕຳໝາກຖົ່ວ ຕົ້ມໝີ່. ຕອນນີ້ພວກເຮົາກະໄດ້ມານັ່ງຮ່ວມຄາເນາະ ກິນເຂົ້າທ່ຽງຢູ່ກະລາງເຮືອນ. ສ່ວນບ່າວຍູບນີ້ອອກຫາກິນ. ເອົາມາພີ່ນ້ອງ ມາກິນເຂົ້າທ່ຽງນຳກັນ. ມາ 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 ມາ. ນະ.